ປຖາມໂລດ ຖາມຄົນເມືອງລາວ ຜູ້ໃດກໍຢາກປຸກເຮືອນແຂ່ງໝູ່ ຢາກໄດ້ວິນລາແຂ່ງໝູ່ ແຕ່ຖາມວ່າລາຍໄດ້ເຈົ້າແມ່ນຫຍັງ? ບໍ່ມີ. ງານເຈົ້າແມ່ນຫຍັງ? ບໍ່ມີ. ຫາກແຕ່ຢາກໄດ້ວິນລາແຂ່ງໝູ່ ຢາກຄືໝູ່. ເປັນແບບນັ້ນຄວາມຄິດຄົນລາວ. ແຕ່ວ່າການເຮັດນັ້ນດ້ວຍຕົວເອງບໍ່ມີ ຫົວຄິດປະດິດສ້າງບໍ່ມີ. ເຫັນບໍ່? ມີແຕ່ນັ່ງຈົ່ມຢາກໄດ້. ອັນນີ້ຄວາມອ່ອນແອຂອງຄົນລາວມັນຢູ່ນີ້ ໃນປັດຈຸບັນນີ້ນະ ບໍ່ຄົ້ນຄວ້າ ບໍ່ຄົ້ນຄິດ. ຖ້າຄົ້ນຄວ້າຄົ້ນຄິດ ມັນມີຫຼາຍຢ່າງທີ່ຢູ່ສະບາຍ. ລັດຖະບານກໍບໍ່ເປັນລັດຖະບານ, ລັດຖະບານເປັນລັດຖະບານໂຈນ, ມັນບໍ່ແມ່ນລາວ, ມັນບໍ່ໄດ້ຄິດແບບລາວໆ, ມັນເປັນແກວ, ມັນເປັນເຈັກ, ອຳນາດມັນເປັນຂອງແກວຂອງເຈັກ, ມັນເປັນຂອງຕ່າງຊາດ. ເຮົາເປັນຫົວເມືອງຂຶ້ນເຂົາ, ເຮົາຖືກຍ່ຳຍີທຳລາຍ, ເຮົາຖືກມ້າງເພ ພີ່ນ້ອງ. ອັນນີ້ແຫຼະ ຖ້າວ່າພີ່ນ້ອງເຮົາຫາກເຂົ້າໃຈນະ ກໍຂໍໃຫ້ພະຍາຍາມປັບໂຕກັນ, ພະຍາຍາມຕຽມພ້ອມ ພີ່ນ້ອງ. ມາເວົ້າເລື່ອງຕ່າງປະເທດຕອນນີ້ ໃນອີຣານນີ້ ປາກົດວ່າອາເມລິການີ້ຫຼິ້ນເກມການເມືອງກັບລັດອີຣານ, ຫຼິ້ນເກມການເມືອງກັບໂລກ. ວ່າມັນຊິໄປຮອດໃສ ມັນຊິເປັນຈັ່ງໃດ ເຮົາກໍເບິ່ງຕໍ່ໆໄປ ພີ່ນ້ອງ. ແຕ່ວ່າຣັດເຊຍຍ່ຳແຍ່ແລ້ວຕອນນີ້ນະ, ຢູເຄຣນຖະຫຼົ່ມໄຄຣເມຍໜັກໃນຕອນນີ້ນະ. ໃຊ້ໂດຣນ ໃຊ້ຈະຫຼວດຟລາມິງໂກບິນໄປຊັດໃສ່ຢູເຄຣນ ໃສ່ອັນນະ ໄຄຣເມຍນີ້ໜັກເລີຍ. ສາຫັດ ຣັດເຊຍແຕກທັບໃນປັດຈຸບັນນີ້. ແລ້ວໃນມອສກູຈະສະຫຼອງກັນມື້ອື່ນມື້ຮືອີກ 3 ວັນນີ້ນະ, ວັນທີ 9 ນີ້ນະ. ແຕ່ວ່າຢູເຄຣນສາມາດບິນໄປຈູດແຖວນັ້ນນະ, ແຖວໃກ້ໆ, ແມ້ແຕ່ເມືອງຣັດເຊຍທີ່ຕັ້ງຢູ່ໃກ້ໆກັບໂປແລນນີ້ນະ, ຢູເຄຣນກໍຈັດການໄປແລ້ວ, ໃຊ້ໂດຣນໄປຍິງໂລດ, ຖະຫຼົ່ມເຂົ້າໄປແລ້ວ, ຢູ່ບໍ່ເປັນສຸກແລ້ວພີ່ນ້ອງ. ຢາກຂ້າເພິ່ນໂຕຕາຍ, ເຂົາຮ້ອງບັກປູຕິນດຽວນີ້ ບໍ່ຂຶ້ນຈາກບັງເກີ, ບໍ່ກ້າຂຶ້ນມາຈາກໜ້າດິນ, ຢ້ານໄປລົງລີ້ຢູ່ຮູພຸ້ນ. ເຮັດສົງຄາມແຕ່ໄປລົງລີ້ຢູ່ຮູ. ເປັນເດືອນເປັນມື້ກໍລົງລີ້ຢູ່ຮູພຸ້ນແຫຼະ, ເຮັດວຽກກໍເຮັດຢູ່ພຸ້ນແຫຼະ, ບໍ່ກ້າຂຶ້ນມາໜ້າດິນ, ຢ້ານຖືກລອບສັງຫານ, ຢ້ານຖືກລັກຄາດຕະກຳ ພີ່ນ້ອງ. ມັນຢ້ານເດ້ ບັກປູຕິນນະ. ຂ້າພະເຈົ້າຢາກໃຫ້ບັກປູຕິນນັ້ນແຫຼະ ມັນຈົບໄປຊະເນາະ ພີ່ນ້ອງ, ຢາກໃຫ້ມັນຈົບໄປຊະເລື່ອງນີ້ນະ. ແຕ່ຖາມວ່າ ຖ້າເກີດສົງຄາມໂລກຄັ້ງທີ 3 ຂຶ້ນມານີ້, ໃນຕອນນີ້ມັນເກີດເລື່ອງເສດຖະກິດ, ສົງຄາມໂລກຄັ້ງທີ 3 ນີ້ນະ, ແປວ່າຊັດກັບເລື່ອງເສດຖະກິດ, ກ່ຽວຂ້ອງກັບຮອຣມຸສ, ກ່ຽວຂ້ອງກັບຂອງຊ່ອງແຄບມາລາກາ, ກ່ຽວຂ້ອງກັບການປະເຊີນໜ້າອາເມລິກາກັບຈີນ. ອັນນີ້ສົງຄາມໂລກຄັ້ງທີ 3 ກ່ຽວແບບນີ້. ແຕ່ລາວເຮົານີ້ເດ, ລາວເຮົາກໍຕຽມພ້ອມ, ລາວທາງໃນກໍໃຫ້ຕຽມພ້ອມໄວ້ເດີ, ຕຽມພ້ອມໄວ້, ມີໂອກາດໂຄ່ນລົ້ມ ໂຄ່ນລົ້ມມັນ. ເຮົາລວມແຮງລວມຈິດລວມໃຈໄວ້ ໃນຕ່າງປະເທດ ໃນໃສກໍແລ້ວແຕ່, ໃຫ້ຄິດຄົນລາວເຮົານີ້ ໃຫ້ສາມັກຄີກັນ, ໃຫ້ເສຍສະຫຼະແດ່ເດີ ພີ່ນ້ອງເອີຍ, ໃຫ້ພາກັນເສຍສະຫຼະ, ໃຫ້ພາກັນພ້ອມຈິດພ້ອມໃຈ, ໃຫ້ພາກັນຊື່ສັດ, ໃຫ້ພາກັນຮັກກັນແພງ, ໃຫ້ພາກັນເຕົ້າໂຮມກັນໃຫ້ມັນໄດ້ ພາຍໃຕ້ລາຊະວົງລ້ານຊ້າງຫົງຂາວ, ຮ່ວມໄມ້ຮ່ວມມືກັນ. ເພິ່ນພາເດີນສາຍຮຽກຮ້ອງຄວາມເປັນທຳ, ເພິ່ນພາເດີນສາຍຮ່ວມລາວເພື່ອແກ້ໄຂບັນຫາໃນອະນາຄົດ, ເພື່ອເສລີພາບ ແລະ ປະຊາທິປະໄຕ. ແລ້ວກໍສຸດທ້າຍນີ້ກໍຂໍຂອບອົກຂອບໃຈນຳທຸກທ່ານທຸກຄົນເນາະ ທີ່ຕັດສິນໃຈເຂົ້າຮ່ວມຈິດຮ່ວມໃຈກັນ, ຮັກແພງກັນ, ມອງເຫັນອະນາຄົດຂ້າງໜ້າ ເຮົາຈະວາງໂຕແບບໃດ, ຢູ່ແບບທຳມະດານີ້ແຫຼະ, ຢູ່ບໍ່ຕ້ອງເຮັດຫຍັງຕອນນີ້ນະ, ຕ້ອງຕຽມ, ມີແຕ່ຮ່ວມມືຊື່ໆ, ຮ່ວມໃຈຊື່ໆຕອນນີ້ນະ, ຈົນກວ່າເພິ່ນບອກວ່າເຮັດແນວໃດ. ໃນຕອນນີ້ໝາຍຄວາມວ່າປະສານກັນໄວ້, ຮັກແພງກັນໄວ້, ໄປມາຫາສູ່ກັນໄວ້, ພ້ອມພຽງກັນໄວ້, ຕຽມພ້ອມຊ່ອຍລາຊະວົງລ້ານຊ້າງຫົງຂາວ, ເພິ່ນຈະທ້ອນໂຮມແຜ່ນດິນລາວໃຫ້ເປັນໜຶ່ງດຽວ ພີ່ນ້ອງ. ແມ່ນແລ້ວ, ອັນນັ້ນແມ່ນແທ້ເດີ, ແບລັກເກັນ. ເວລາສົງຄາມໂລກຄັ້ງທີສາມລະເບີດຂຶ້ນ ແມ່ນເຮົາ ໂອກາດຂອງເຮົາອັນນັ້ນນະ. ອັນນີ້ຄິດວ່າມັນຈະມີໂອກາດຢູ່ດອກ. ຍາມນ້ຳບົກມັນກະບົກ, ນ້ຳບົກມົດກິນປາ, ນ້ຳມັກມາປາກິນມົດ ພີ່ນ້ອງ. ຜະເດັດການດຽວນີ້ມັນຫວັ່ນໄຫວແລ້ວ, ຜະເດັດການນັ້ນນະ ມັນຢ້ານກົວແລ້ວ. ເຮືອນໃຫຍ່ມັນນະ ພວກເຮົາເຮັດຫຍັງ? ຍຶດເອົາໂລດເດີ, ຍຶດເອົາເຮືອນຫຼັງໃຫຍ່ມັນນະ, ມັນຂາຍຊາດ. ໃຫ້ປະຊາຊົນຍຶດໂລດ, ເອົາເປັນບ່ອນຊຸມນຸມປະຊາຊົນຊະ, ມອບໃຫ້ຄຸ້ມໃດຄຸ້ມໃດ, ກຳເອົາເດີພວກເຈົ້າເດີ, ຕຽມພ້ອມ, ມອບໃຫ້ປະຊາຊົນເປັນເຈົ້າຂອງເດີ. ເກີນວ່າມັນ ຈັດການມັນແນ່. ມັນຂາຍຊາດ ຂາຍບ້ານ ຂາຍເມືອງ ຂາຍບໍ່ແຮ່ ບໍ່ເພັດ ບໍ່ພອຍໃຫ້ຕ່າງຊາດ. ຄົນລາວຄູ່ມື້ນີ້ບໍ່ຮູ້, ໄດ້ແຕ່ວ່າໄດ້ກິນດີຢູ່ດີໄດ້ມ່ວນວ່າຊັ້ນ. ໂອ້ຍ ສຸດຍອດມັນ. ເບິ່ງເພິ່ນເກັ່ງເດ້, ເພິ່ນເກັ່ງຫຼາຍໄດ໋. ຄົນລາວຄູ່ມື້ນີ້ເກັ່ງຫຼາຍໄດ໋, ຟັງຄວາມເວົ້ານີ້ນະ. ເກັ່ງແບບບໍ່ມີເຫດມີຜົນ ພີ່ນ້ອງເອີຍ. ເອົາລະ, ມື້ນີ້ຂ້າພະເຈົ້າຂໍອຳລາພາຈາກເທົ່ານີ້. ພົບກັນໃໝ່ໃນມື້ອື່ນເດີພີ່ນ້ອງເດີ. ໂຊກດີເປັນຂອງທ່ານຜູ້ຟັງຜູ້ຊົມທຸກທ່ານເນາະ. ໂມງເກົ່າເວລາເດີມເດີພີ່ນ້ອງ, 8 ໂມງ 20 ຂອງປະເທດລາວເດີ, ເປີດລາຍການເດີ. ໃຫ້ຕິດຕາມເຂົ້າມາ ແລ້ວກໍແອັດໄວ້ ຊັບສະໄຄຣບ໌ໄວ້ ຈັ່ງເຫັນເດີ. ຂອບໃຈຫຼາຍໆ. ບາຍ. ລາຕີສະຫວັດ ກູດໄນ ບອນນຸຍ ໂອເຣວາ ບອນ.